ສະບາຍດີ, ຂ້າພະເຈົ້າຊື່ ຫວາ ເມັງຫຼໍ່, ຮຽນສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມານຳສະເໜີເລື່ອງ ຄິດໄລ່ເນື້ອທີ່ທີ່ເປັນຮູບສາມເຈ ກໍລະນີຮູບສາມຂ້າງ. ມີຈຸດປະສົງເພື່ອໃຫ້ຮູ້ວິທີຄິດໄລ່ເນື້ອທີ່ທີ່ເປັນຮູບສາມເຈ. ການນຳໃຊ້ ສາມາດນຳໄປຄິດໄລ່ເນື້ອທີ່ດິນຕ່າງໆ ໂດຍຕ້ອງໄດ້ວັດແທກເປັນຮູບສາມເຈ, ຊຶ່ງສາມຂ້າງນັ້ນເຮົາຕ້ອງຮູ້ເປັນຕົວເລກ ຈຶ່ງສາມາດຄິດໄລ່ໄດ້. ຖ້າວ່າກໍລະນີເປັນຮູບຫຼາຍເຈ, ເຮົາຕ້ອງແທກເປັນຮູບສາມເຈ, ຊຶ່ງຈະມີຮູບຕໍ່ໄປນີ້ ແລະ ກໍຈະມີບົດແລ່ຕົວຢ່າງແກ້ເປັນຮູບສາມເຈ, ຊຶ່ງພວກເຮົາຈະໄປຕິດຕາມກັນເລີຍ. ຊອກຫາເນື້ອທີ່ຂອງຮູບສາມເຈ ABC, BC ເທົ່າ 10 ຊັງຕີແມັດ, AB ເທົ່າ 5 ຊັງຕີແມັດ, AC ເທົ່າ 7 ຊັງຕີແມັດ. ເຮົາມີສູດຄິດໄລ່ເນື້ອທີ່ຂອງຮູບສາມເຈ ABC ເທົ່າກັບຮາກຂັ້ນສອງຂອງ D ຄູນໃຫ້ D ລົບ A ຄູນໃຫ້ D ລົບ B ຄູນໃຫ້ D ລົບ C, ຊຶ່ງ D ເທົ່າກັບ A ບວກ B ບວກ C ທັງໝົດຫານສອງ ກໍຄືເຄິ່ງໜຶ່ງຂອງລວງຮອບ. ຈະໄດ້ D ເທົ່າກັບ 5 ບວກ 7 ບວກ 10 ສ່ວນ 2 ເທົ່າກັບ 22 ສ່ວນ 2. ດັ່ງນັ້ນ D ຈະເທົ່າກັບ 11 ຊັງຕີແມັດ. ເຮົາຈະໄດ້ເນື້ອທີ່ຂອງຮູບສາມເຈ ABC ເທົ່າກັບຮາກຂັ້ນສອງຂອງ 11 ຄູນໃຫ້ 11 ລົບ 10, 11 ລົບ 7, 11 ລົບ 5. ເນື້ອທີ່ຂອງຮູບສາມເຈດັ່ງກ່າວຈະເທົ່າກັບຮາກຂັ້ນສອງຂອງ 11 ຄູນ 1 ຄູນ 4 ຄູນ 6 ເທົ່າກັບຮາກຂັ້ນສອງຂອງ 264 ຖອນຮາກຂັ້ນສອງ ທຽບເທົ່າກັບ 16.25 ຊັງຕີແມັດ. ເນື້ອທີ່ຂອງ ABC ຈະເທົ່າກັບ 16.25 ຊັງຕີແມັດ. ດັ່ງນັ້ນ ສະຫຼຸບໄດ້ວ່າຮູບສາມເຈ ABC ຈະເທົ່າກັບ 16.25 ຊັງຕີແມັດ. ນີ້ກໍເປັນບົດແລ່ຕົວຢ່າງ ແລະ ວິທີຄິດໄລ່ເນື້ອທີ່ຂອງຮູບສາມເຈ ເມື່ອເຮົາບໍ່ຮູ້ມຸມ ແລະ ບໍ່ຮູ້ວ່າສອງຂ້າງຕັ້ງສາກກັນ ຫຼືວ່າຂ້າງບໍ່ຕັ້ງສາກກັນ. ການນຳສະເໜີຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຖ້າຫາກວ່າມີບ່ອນໃດຜິດພາດກໍຂໍໂທດຂໍອະໄພ. ຖ້າມີຄຳຄິດເຫັນໃດກໍສາມາດຄອມເມັນໃສ່ລຸ່ມຄລິບວິດີໂອນີ້. ຂ້າພະເຈົ້າຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ທ່ານຜູ້ຮັບຊົມທັງຫຼາຍ. ຄລິບວິດີໂອນີ້ກໍໄດ້ສິ້ນສຸດພຽງເທົ່ານີ້. ຂໍຂອບໃຈ.